ມາຟັງເບິ່ງຄລິບສຽງຜູ້ນີ້ທີ່ລາວແຊັດມາຫາຂ້ອຍວ່າ ແຕ່ເປັນພາສາກະມຸ ແລ້ວຂ້ອຍຈະແປໃຫ້ຟັງ. ເອົາໄປຟັງນຳກັນກ່ອນ. ເບຣຍອາຄຳລະເບຣຍລື່ນ ເມມັນກໍໂຄສະນາບັກຜີບ້າເອີຍ. ເມນີ້ຄືວ່າເຮັງວ່າຮ້າຍແທ້ວ່າ ແຕ່ງກໍຈະເລີນດອກລຸ້ນເມນີ້. ລາວເວົ້າໃຫ້ຂ້ອຍວ່າ ບຣຽງອາກຳລະເບຣຍກວ່າເມ ບຣຽງນ້ອງອຳອວດ ບຣຽງນ້ອງອຳອ້າງ ເມນີ້ຈະແຕ່ງນຳເມີກໍຢ່າ ອຳຈະເລີນຢໍບຣຽງດອກເນາະ. ແປເປັນພາສາລາວວ່າ ເຂົາມີເມຍງາມກໍເຈົ້າ ເຂົາຍັງບໍ່ເອົາມາອວດ ບໍ່ເອົາມາອ້າງ ບໍ່ເອົາມາໂຊ. ເຈົ້ານະເຮັດໄປກໍບໍ່ຈະເລີນດອກ ລາວເວົ້າໃຫ້ຂ້ອຍເນາະ. ໂອ້ຍ ພີ່ນ້ອງເອີຍເນາະ ຂ້ອຍກໍບໍ່ຄິດບໍ່ຝັນວ່າຈະໄດ້ຍິນຄຳນີ້ເນາະ. ເລື່ອງຈະເລີນບໍ່ຈະເລີນຂ້ອຍກໍບໍ່ຮູ້ເນາະ ຂ້ອຍກໍສູ້ຊົນຊີວິດຂ້ອຍໄປແບບນີ້. ກໍຈະໃຫ້ຂ້ອຍຈະເລີນຄືເຈົ້າກໍຊິບໍ່ຈະເລີນແລ້ວເນາະ. ຊີວິດຜົວເມຍພວກຂ້ອຍກໍສ່ຳນີ້ແຫຼະ ຢູ່ກິນໂດຍພໍພຽງເນາະ ເຮືອນຂາດຕາດເປເນາະ ບໍ່ໄດ້ມີເຮືອນຫຼູເຮືອນຫຼາສອງຊັ້ນສາມຊັ້ນ ບໍ່ມີລົດໃຫຍ່ຂີ່ຄືເຈົ້າດອກເນາະ. ຂ້ອຍກໍອຸກໃຈພໍແຮງທຸກມື້ນີ້. ຫຼາຍຄົນທີ່ໃຫ້ກຳລັງໃຈຂ້ອຍ ແຕ່ເຈົ້ານັ້ນພັດມາເວົ້າແນວນີ້ ແທນທີ່ເປັນຄົນກະມຸເນາະ ກໍຈະຮັກສາຄົນກະມຸ ແທນທີ່ຈະໃຫ້ກຳລັງໃຈຜົວເມຍພວກຂ້ອຍກໍບໍ່ມີເນາະ ແຖມມາຕອກຢ້ຳອີກ. ລູກຂ້ອຍນະຢູ່ໃນທ້ອງນະ ລຸອອກມາ ນ້ຳຕາຂ້ອຍຈົນເຫ່ຍ ນ້ຳຕາຂ້ອຍຈົນໄຫຼ ຄວາມອີ່ຕົນສົງສານທັງລູກທັງເມຍເນາະ. ບຸນຂ້ອຍ ວາສະໜາຂ້ອຍ ຈະຄືເຈົ້າບໍ່ຄືເຈົ້າດອກ. ຂ້ອຍບໍ່ຮັ່ງບໍ່ມີ ບໍ່ໄດ້ມີລົດໃຫຍ່ ບໍ່ໄດ້ລ່ຳໄດ້ລວຍຄືເຈົ້າ ບໍ່ມີເງິນມີຄຳຄືເຈົ້າດອກເນາະ. ໂອມອາເມີ ໂອ ໂຣກ ຍົງມາໂອກໍໂຣກ ແຕ່ງເຣແຕ່ງນາ ຊວນທິນ ກວາຍ ມາໂດຍພໍພຽງ ລ້ຽງປັດລ້ຽງເອຍ ຢັດດາສະໜາມໂຮ ໂອມອາເມີ ຍົງມາໂອ ຄວາມທຸກຄວາມໂຣກ ອຳອາອຳຣາງ ລະມັງ ເໝືອນຍົງມາເມດອກ. ໂອກໍບິອາເມີ ກຳລະຍົງມະກໍບິອາເມີ ໂອນະ ນະເມີກໍທຸກກໍຈົນ ໂອນະ ອຳເໝືອນເມ ໂອທຸກໂຣກຍົງມະ ໂອກໍອຳອາເມີ ແຍ່ງເໝືອນໂອວັນຂີ້ເຮົາ ເມືອເບືອນປູຄວາມອູອັງແອ ໂອເອີຍ ຈາເມີ ໂອບິອາເມີ ໂອອຳເໝືອນເມດອກເນາະ ທຸກຄົນເນາະ. ອັນນີ້ເວົ້າເປັນພາສາກະມຸ ໂດຍທີ່ລາວເວົ້າໃຫ້ຂ້ອຍເນາະ ລາວວ່າງົນເໝືອນເມ ແຕ່ງເມີຍໍກໍອຳເໝືອນບຣຽງດອກ ອຳຈະເລີນດອກ ລາວເນາະ. ແບບວ່າແປເປັນພາສາລາວກໍຊິວ່າ ຄົນຄືເຈົ້າເຮັດໄປກໍບໍ່ຈະເລີນດອກເນາະ. ໂອ້ ຈະໃຫ້ຈະເລີນມີເງິນມີຄຳຄືເຈົ້າກໍຊິບໍ່ມີດອກ. ຂ້ອຍເປັນຄົນທຸກຍາກລຳບາກຂາດເຂີນ ພໍ່ແມ່ຂ້ອຍກໍທຸກ ພໍ່ແມ່ເມຍກໍທຸກ ພວກຂ້ອຍບໍ່ມີຫຍັງ ຢູ່ກິນໂດຍພໍພຽງ ຫາກິນດ້ວຍເຫື່ອແຮງຕົວເອງເນາະ. ເຮັດໄຮ່ໄຖນາ ຂຸດດິນພັນໄມ້ ເຮັດໄຮ່ເຮັດສວນ ເຮັດໄດ້ສ່ຳໃດກິນສ່ຳນັ້ນ. ຂ້ອຍກໍບໍ່ໄດ້ໄປລັກຂອງໃຜ ຂ້ອຍກໍບໍ່ໄປອາໄສເຈົ້າ ຂ້ອຍກໍບໍ່ໄດ້ໄປກິນເຂົ້າເຮືອນເຈົ້າຈັກເທື່ອ ບໍ່ໄດ້ໄປກິນນ້ຳນຳເຈົ້າຈັກຈອກ ບໍ່ໄດ້ຂໍຢືມຟ້າຢືມເງິນນຳເຈົ້າຈັກເທື່ອ. ຂ້ອຍກໍອວນເມຍອວນລູກອວນຄອບຄົວຂ້ອຍຢູ່ໂດຍພໍພຽງ ມີອີ່ຫຍັງພາກັນເຮັດ ມີອີ່ຫຍັງພາກັນກິນ ຈ້ຳແຈ່ວກໍພາກັນຈ້ຳ ເຂົ້າຄຳດຽວກໍອວນກັນກິນ. ຄວາມທຸກຄວາມຍາກຄວາມລຳບາກຂາດເຂີນ ບໍ່ເຫັນຂ້ອຍຊິອ້າງວ່າ ຂ້ອຍມີ ຂ້ອຍລວຍ ມີລົດມີລາງ ມີເຮືອນມີຊານ ສອງຊັ້ນສາມຊັ້ນ ມີດິນເທົ່ານັ້ນຕອນເທົ່ານີ້ຕອນ ມີເງິນເທົ່ານັ້ນຕື້ເທົ່ານີ້ລ້ານ ມີຄຳໜັກຈົນເປັນໂລສອງໂລ. ຂ້ອຍບໍ່ໄດ້ວ່າຈັກຄຳ ຂ້ອຍບໍ່ມີຫຍັງ ຂ້ອຍທຸກຂ້ອຍຍາກ. ເລື່ອງຈະເລີນບໍ່ຈະເລີນຫັ້ນ ຂ້ອຍກໍບໍ່ຮູ້ອະນາຄົດທາງໜ້າວ່າຂ້ອຍຊິເປັນແນວໃດ. ຂະໜາດເຈົ້າ ເຈົ້າກໍຍັງບໍ່ຮູ້ອະນາຄົດເຈົ້າວ່າເຈົ້າຊິຕາຍມື້ໃດເນາະ. ຄົນເຮົາທຸກໆຄົນ ເຖິງຊິທຸກ ເຖິງຊິລວຍ ເຖິງຊິຮັ່ງ ເຖິງຊິມີ ເຖິງຊິລຳບາກສ່ຳໃດກໍຢ່າ ບໍ່ວ່າແຕ່ຄົນນ້ອຍຄົນໃຫຍ່ ບໍ່ວ່າແຕ່ຜູ້ໃດກໍແລ້ວແຕ່ ບໍ່ມີໃຜທີ່ຢູ່ຮອດ 100 ປີ 1000 ປີ ຮອດມື້ຕາຍກໍຕາຍເນາະທຸກຄົນ. ສະນັ້ນແລ້ວ ເຮົາສ້າງຄວາມດີເອົາໄວ້ ເວົ້າໃຫ້ມັນມ່ວນຫູເນາະ ບໍ່ດູຖູກຄົນອື່ນ. ເຮົາຊິລວຍສ່ຳຟ້າປານໃດກໍຢ່າ ຊິຈະເລີນກໍຢ່າ ບໍ່ຈະເລີນກໍຢ່າເນາະທຸກຄົນ ບໍ່ວ່າກັນ. ແຕ່ຂ້ອຍບໍ່ໄດ້ດ່າ ຂ້ອຍບໍ່ໄດ້ດັງ ຂ້ອຍບໍ່ໄດ້ເວົ້າໃຫ້ເຈົ້າຈັກຄຳເນີ. ແລ້ວແຕ່ຄຳເຈົ້າຊິເວົ້າແນວໃດກໍຢ່າເນາະ ຂ້ອຍບໍ່ໄດ້ວ່າຫຍັງໃຫ້ເຈົ້າຈັກຄຳ ຂ້ອຍມີແຕ່ວ່າ ສາທຸເນີເນາະ ເທົ່ານັ້ນ ຈົບ. ຂ້ອຍ ເທວະດາ ສ່ຽວຂ້ອຍ ເທວະດາ ລາວນັ່ງຢູ່ຫົວຂ້ອຍນີ້ ລາວເບິ່ງເນາະ. ຜູ້ໃດເຮັດດີກໍໄດ້ດີ ຜູ້ໃດເວົ້າດີກໍໄດ້ດີເນາະ ຜູ້ໃດເວົ້າຊົ່ວກໍໄດ້ຊົ່ວ ຜູ້ໃດດູຖູກຄົນອື່ນ ມັນກໍນັ່ງຢູ່ເທິງຫົວຂ້ອຍນີ້ ມັນເບິ່ງຂ້ອຍທຸກມື້ເນາະ. ເມືອງກໍເມືອກະມຸເໝືອນເຢາະ ໄງເຢາະດູຖູກຢຽບຢ່າມເຢາະ ລາວຈະກີ້ຈະກະນາຍ ລາວກໍລາວອຳຢາກເມືອ ໂອ ອຳຕະເກີດເມືອເຢາະເມ ແຕ່ເມຈິລາວ ແຕ່ເມຈິແຕງ ໂອ ແຍ່ງແຕ່ຟີຟາເທວະດາໂຮ ແລ້ວກໍແຍ່ງແຕ່ FC ລອງຣອງໂອກີ້ເນາະ ຈິລາວເມືອຈິຄອມເມັນແນວເມືອອັນເມເນາະ ເມກໍແຍ່ງໂອເມາະເມແລ້ວນາຍເນີ ນຳເນີລະເອີຍ ກຳບຣະ ໂອເຮ ເນັ້ນຍັດກຳ ເອົາມານັ່ງເຝົ້າເມຍຢູ່ກຳທຸກມື້ທຸກມື້ ຕົ້ມນ້ຳອາບອາບນ້ຳຊ່ວຍ ມີເມຍຜູ້ດຽວໃຜຊິບໍ່ຮັກເນາະ. ແລ້ວກໍຢ່າລືມຢ່າພາດທຸກຄົນ ຖ້າຜູ້ໃດເປັນໄຂມັນຄວາມດັນຕັ້ງສູງຂຶ້ນເນາະ ເຈັບຫົວວິນຫົວປວດຮາກຫຼັກລື່ນ ກິນຊີ້ນງົວຊີ້ນຄວາຍບໍ່ໄດ້ ຫາຍໃຈເມື່ອຍ ຫາຍໃຈບໍ່ອີ່ມ ນອນບໍ່ຢາກຫຼັບດີ ເຈັບງອນຈ່ອງໃສ່ຄິ້ວ ເຈັບຫົວວິນຫົວ ລຸກເມົາ ກົ້ມວິນ ຕາມືດຕາລາຍ ປວດຮາກຫຼັກລື່ນ ເຫດການເຫຼົ່ານີ້ ຢາຂ້ອຍຮັກສາໄດ້ 100% ພີ່ນ້ອງເອີຍ ຖົງໜຶ່ງ 80,000 ກີບ ຜູ້ໃດສົນໃຈເອົາໄປກິນ. ເອົາເນາະທຸກຄົນເນາະ ຖ້າຜູ້ໃດມີຄວາມຄິດຄວາມເຫັນແນວໃດ ໃຫ້ຄອມເມັນມາ ຄຳເວົ້າຄຳນີ້ເນາະ ບໍ່ວ່າແຕ່ຄົນກຶມມຸເຮົາ ຫຼືວ່າຈະເປັນເຜົ່າມົ້ງ ບໍ່ວ່າແຕ່ເປັນຄົນລາວເນາະ ຖ້າຜູ້ໃດມີຄວາມຄິດເຫັນແນວໃດ ໃຫ້ຄອມເມັນມາ. ຂໍຂອບອົກຂອບໃຈທຸກຄົນທີ່ໃຫ້ກຳລັງໃຈບ່າວພອນວິໄລກັບເມຍ ແລະ ຄອບຄົວເນາະ. ອ້າວ ຂໍຂອບໃຈ.